ດໄມ້ຈາກປ່າອີກສອງລຳ. ກາບສະບາຍດີເບິດສູ່ຄູ່ສູ່ຄົນ ທຸກແຈທຸກມຸມທີ່ຮັກທຸກທ່ານ. ສຳລັບວັນນີ້ຂ້ອຍກໍຂຶ້ນມາເທິງໄຮ່ ຂຶ້ນມາເສຍຫຍ້າໄຮ່ ເພາະວ່າປີນີ້ເຮົາຍັງໄດ້ສືບຕໍ່ປູກເຂົ້າໄຮ່ຕໍ່ເນາະ. ຖືວ່າປີນີ້ກໍເປັນປີທີສາມທີ່ເຮົາປູກເຂົ້າໄຮ່ຢູ່ບໍລິເວນນີ້ເນາະ. ປົກກະຕິຫັ້ນເຮົາປູກເຂົ້າໄຮ່ນີ້ 2 ປີເນາະ ສູງສຸດ, ແຕ່ວ່າປີນີ້ນີ້ເຮົາປູກຮອດ 3 ປີເນາະ. ບາງທີປີຕໍ່ໄປນີ້ເຮົາຈົ່ງໄວ້ໃຫ້ມັນເປັນປ່າອີກ ໃຫ້ມັນມີຕົ້ນໄມ້ ມັນປົ່ງຂຶ້ນມາແລ້ວຈຶ່ງຄ່ອຍກັບມາຖາງໃໝ່ເນາະ. ເຮົາປູກເຂົ້າເປັນປີສຸດທ້າຍເນາະ ປີທີສາມເນາະ ກໍຄືເຮົາມາເສຍຫຍ້າ ແລ້ວກະອີກບໍ່ດົນເຮົາກໍຊິຈູດເນາະ ຫຍ້າທີ່ເຮົາເສຍໄປເນາະ. ແຕ່ວ່າບັນຍາກາດວັນນີ້ນີ້ກະລົມພັດຕະຫຼອດ ສົງໄສບໍ່ແດດເນາະ ອາກາດໜາວ. ວັນທີ 10 ປາຍເດືອນ 3 ແຕ່ວ່າອາກາດຍັງໜາວຄືໃນຊ່ວງເດືອນ 11 12 ເນາະ ມັນໜາວ. ແຕ່ຈັ່ງໃດກໍແລ້ວແຕ່ ຖ້າວ່າທາງຝັ່ງໄທ ຫຼືວ່າຢູ່ຕ່າງປະເທດ ຖ້າວ່າໜາວກໍຢ່າລືມຮັກສາສຸຂະພາບເນາະ ເພື່ອເຮົາໄດ້ຢູ່ກັບອັນທຳມະຊາດ ຫຼືວ່າຢູ່ກັບອັນສັງຄົມນີ້ໃຫ້ໄປດົນໆ. ແລ້ວມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ເຮົາເລີ່ມເສຍແຕ່ນີ້ຂຶ້ນເທິງ ມາເບິ່ງບໍລິເວນທີ່ເຮົາປູກເຂົ້າປີກາຍ ຄ່ອນຂ້າງງາມ. ເຮົາຈະປູກຕໍ່ປີນີ້ບໍ່ໄດ້ ແຕ່ວ່າປີກາຍກະບໍ່ຢາກງາມປານໃດ ເຮົາກະຖິ້ມໄປເລີຍ. ເຮົາເສຍກະເສຍບໍ່ເບິດດອກ ເສຍສ່ຳໃດສ່ຳໜຶ່ງຫັ້ນແຫຼະ ບ່ອນໃດງາມເຮົາເສຍຕໍ່ ປູກຕໍ່ປີນີ້. ນີ້ ມາເດີ. ເຮົາເສຍອອກແຕ່ຫຍ້າໂຕມັນຍັງເປັນໆແບບນີ້ ຫຍ້າທີ່ມັນແຫ້ງມັນຕາຍແບບນີ້ ເຮົາບໍ່ຕ້ອງເສຍ ມີແຕ່ເຮົາຢຽບໃຫ້ມັນລົງ. ຖ້າວ່າເຮົາບໍ່ຢຽບລົງນີ້ ເວລາເຮົາຈູດມັນຈະບໍ່ໄໝ້. ຫຍ້າແບບນີ້ເປັນຫຍ້າທີ່ຕາຍຍາກ ຖ້າວ່າຊ່ວງໜ້າຝົນ ແລ້ວກະເຮົາເສຍກໍຄ່ອນຂ້າງຍາກ ຖ້າວ່າດິນປຽກຊຶມ. ຕົ້ນເຂົ້າກໍມີແຕ່ຢຽບລົງ. ເຫດຜົນທີ່ເຮົາປູກເຂົ້າໄຮ່ຢູ່ນີ້ 3 ປີ ກໍຍ້ອນວ່າຢູ່ນີ້ນີ້ມັນໃກ້ບ້ານແດ່ ກໍເລີຍຕ້ອງໄດ້ປູກຕໍ່. ຖ້າວ່າມັນຢູ່ໄກ ເຮົາຈະບໍ່ໄດ້ປູກດອກ 3 ປີ ສູງສຸດນີ້ 2 ປີເທົ່ານັ້ນ. ແຕ່ຢູ່ນີ້ນີ້ເປັນດິນທີ່ໃກ້ບ້ານ ເຮົາສາມາດປູກຕໍ່ໄດ້ ແບບວ່າແມ່ ຫຼືວ່າພໍ່ເຂົາບໍ່ສາມາດຍ່າງໄປໄກໄດ້ ເຂົາກໍສາມາດຂຶ້ນມາເຮັດແຖວໃກ້ໆນີ້ແຫຼະ. ຫຼານສາວນີ້ຂີ່ຫຼັງແມ່ເລີຍ ບອກໃຫ້ຢູ່ເທິງຖຽງບໍ່ຍອມຢູ່. ເຮົາເກັບຄືນ ຖຽງເກົ່າທີ່ເຮົາມ້າງເອົາໄປໄວ້ຢູ່ຫັ້ນ ເຮົາເກັບແລ້ວກະຊິຖອນຕະປູອອກ ເອົາໄມ້ຊຸມນີ້ມາເຮັດຟືນ. ອັນຕະລາຍເດ້ ຕະປູເຕັມ ນີ້ ຖອນອອກເບິດ. ຕະປູຫົກ ເຮົາຕອກໃສ່. ໄມ້ທີ່ເຮົາເອົາຕະປູອອກລຽບຮ້ອຍ ເຮົາກໍກອງໄວ້ຢູ່ນີ້ເລີຍ. ະບາຍ ເຮົາຕັດຟືນ. ໂອ້ ຕະປູແປດ ຖອນຍາກໜ້ອຍໜຶ່ງ. ໄມ້ບາງອັນກະມອດເຈາະກິນ ບາງອັນກະຍັງໃຊ້ໄດ້ດີຢູ່. ເຮົາພານ້ອງແຍກໄປເອົາໂຕນີ້ອີກ ມາຖອນຕະປູອອກ. ອັນນີ້ກະແມ່ນ ຕົງເນາະ ຕົງເຮົາປູ ອັນກະພາກທີ່ເຮົາສັບ ຫຼືວ່າໄມ້ພຸງທີ່ເຮົາສັບເນາະ ຖອນອອກເບິດເລີຍ. ໄມ້ຂໍ້ສອງນີ້ຍັງດີຢູ່ ຍັງແໜ້ນດີ ເພາະວ່າໄມ້ຂໍ້ສອງນີ້ເຮົາເອົາເປັນໄມ້ທີ່ແກ່ນ ຖືວ່າລຽບຮ້ອຍ. ເຮົາຖອນຕະປູອອກເບິດ ກອງໄວ້ບ່ອນດຽວ. ຕະປູກໍພໍດີເຕັມ ເຕັມຈອກດີໂດເລີຍ. ເກັບເອົາໄປໄວ້ ບາງທີເຮົາຊິເຮັດຖຽງຢູ່ເທິງໄຮ່ໃໝ່ ເຮົາກໍເອົາໄປໃສ່ຕະປູໂຕນີ້ອີກ. ແລ້ວຫຼັງຈາກນີ້ໄປນີ້ ເຮົາຊິພານ້ອງແຍກອອກໄປຕັດອັນນັ້ນ ໄມ້ໄຜ່ເນາະ ໄມ້ໄຜ່ທີ່ພໍ່ປູກໄວ້ຢູ່ແຄມສວນມັນ ເອົາມາໜີບຖຽງເນາະ ໜີບຖຽງ ເພາະວ່າຖຽງນີ້ເຮົາຍັງບໍ່ທັນໜີບ ເວລາລົມພັດໄປພັດມານີ້ ຫຍ້າຄາທີ່ເຮົາມຸງນີ້ ສ່ວນຫຼາຍມັນຫັກບາງສ່ວນບາງອັນ. ອັນນີ້ຕົ້ນທີ່ຄ່ອນຂ້າງໃຫຍ່ ປີກາຍ ຕົ້ນອັນນີ້ມັນປົ່ງຂຶ້ນມາ ຫຼືວ່າຊິເລືອກເອົາຕົ້ນໂຕແກ່ບໍ່? ເຮົາຕັດຈ້ຳດິນ. ເຮົາຕັດເອົາສອງລຳ ໂຕງາມໆນີ້ເຮົາຈົ່ງໄວ້ ເສຍດາຍ ຕັດເອົາສອງລຳ. ຄວາມຈິງຫັ້ນ ເຮົາໃສ່ຖຽງນີ້ຖືກຢູ່ສີ່ລຳ ແຕ່ວ່າເຮົາຕັດຫຼາຍກໍຢ້ານພໍ່ຮ້າຍ ເພາະວ່າໄມ້ໄຜ່ມັນກຳລັງຂຶ້ນໃໝ່ ຕັດເອົາສອງລຳໂຕທີ່ຫຼາຍຫັ້ນແຫຼະເນາະ ມັນບໍ່ຊື່ປານໃດ. ບາງທີສອງລຳຊິອອກປ່າໄປຕັດໄມ້ຈາກປ່າອີກມາໃສ່ ສອງລຳເອົາໄມ້ໄຜ່. ເຮົາແກະເອົາສາຍ ສາຍທີ່ພໍ່ມັດໃສ່ກັບດັກ ເອົາມາມັດໃສ່. ອັນນີ້ກໍພະເລັ່ງລົດຖີບ ສາຍແຫ້ວ. ວິທີຕັດເຊືອກພະເລັ່ງລົດຖີບ. ນີ້ ເຊືອກເຮົາກໍໄດ້ 4 ເຊັນແລ້ວ ພໍດີເຮົາມັດທາງນີ້ທາງນັ້ນ ມັດແຕ່ຢູ່ລຸ່ມກ່ອນ ສ່ວນຢູ່ເທິງນີ້ປະຕາມຫຼັງ. ມັດໃສ່ຮາວຢູ່ລຸ່ມ ເຮົາມັດກໍມັດບໍ່ແໜ້ນດອກ ມັດສ່ຳໃດສ່ຳໜຶ່ງ. ຖ້າວ່າເຮົາມັດແໜ້ນເກີນໄປ ເວລາອັນລົມພັດມາ ນ້ຳຝົນມັນຈະຄ້າງຢູ່ນີ້ຫຼາຍກວ່າເນາະ. ມັດທຳມະດານີ້ແຫຼະ ສ່ຳບໍ່ໃຫ້ມັນປິວ ບໍ່ໃຫ້ອັນນັ້ນ ຫຍ້າຄາມັນມາໂຍະມາຍະ. ສ່ຳນີ້ພໍດີເລີຍ ເຮົາມັດ. ຕັດໄມ້ຈາກປ່າອີກສອງລຳມາໃສ່. ຖືວ່າສຳເລັດສຳລັບວຽກວັນນີ້. ເຮົາເອົາໄມ້ມາໜີບຖຽງ ສ່ວນເສຍຫຍ້າໄຮ່ນີ້ຍັງບໍ່ທັນແລ້ວດອກ ຕ້ອງໄດ້ສືບຕໍ່ຫຼາຍວັນຫັ້ນແຫຼະເນາະ. ແລ້ວກະສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເລີຍເນາະ ເພາະວ່າພວກເຮົາກະບໍ່ໄດ້ເອົາເຂົ້າມາກິນຢູ່ນີ້ເນາະ ຕ້ອງໄດ້ໄປກິນເຂົ້າຢູ່ບ້ານ. ຖ້າວ່າບຸກຄົນໃດເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ ກໍຕ້ອງຂໍຂອບອົກຂອບໃຈເນາະ ຫຼືວ່າຂອບຄຸນມາກໆເນາະ ແລະ ຢາກຂໍໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງລ່ຳລວຍລ່ຳລວຍ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ. ສຳຄັນສຸດນີ້ ຂໍໃຫ້ສຸຂະພາບແຂງແຮງ ຢ່າເຈັບຢ່າຈົນ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍບາຍ ພໍ້ກັນໃນຄລິບຕໍ່ໄປ.